ອົ້າ ເຮັດຈັ່ງເຮັດບາດນີ້. ສະມູນ ບ້ານສະມູນ ດຽວໂທຫາ. ໂອ້ຍ ບໍ່ວ່າງແລ້ວຊ່ວງນີ້ ອັນນີ້ຈະເປັນຢູ່ເດ້. ປະສົມອີກຮອບໜຶ່ງ ຍັງເຫຼືອຕົວນ້ອຍແດ່ ແລ້ວກໍມັນຍັງບໍ່ເຖິງຕົວມັນຂອບນັ້ນແຫຼະເນາະ. ປະສົມໜ້ອຍໜຶ່ງມັນພໍດີລະພີ່ນ້ອງເອີຍ. ໂອເຄຊະເນາະ ກໍຖືວ່າໃນສຸດ ແມ່ນຫຍັງອັນນີ້ນະ? ກິນເຂົ້າ. ລາບຊີ້ນ? ບໍ່. ຮະ? ບໍ່. ບໍ່ແມ່ນລາບຊີ້ນບໍ່ລະ? ແມ່ນ. ເອົ້າ ແມ່ນຫຍັງ ກ້ອຍຫຍັງຊະນັ້ນນະ? ຖາມພໍ່ເພິ່ນນະ. ບໍ່ ວ່າບຸນຄົງ. ຫຍັງ ເອັນງົວ. ເອັນງົວ. ອັນນັ້ນແມ່ນຫຍັງອັນນັ້ນນະ? ຕົ້ມບໍ່? ແມ່ນ ນ້ຳມັນນະ ແຕ່ວ່າມັນເຢັນນະ. ຕົ້ມມັນ ວ້າ ມີແຕ່ໄຂມັນນີ້ເນາະ. ເຢັນ. ຄືບໍ່ອຸ່ນແດ່ເຮີ້ຍ ມັນເຄືອບລຳໄສ້ນະ ບໍ່ແຮງແນ່ເນາະ. ເອົາ ພີ່ນ້ອງເອີຍ ກາບທັກທາຍສຳບາຍດີອີກຄັ້ງໜຶ່ງເດີ ພີ່ນ້ອງເດີ. ສຳບາຍດີລະ ພໍດີທາງປະຕູນສີນັ້ນອອກໄປແລ້ວ ພີ່ນ້ອງເອີຍ ໂຈມພາເຂົ້າມາສູ່ກິນບາດນີ້. ຍັງບໍ່ທັນໄດ້ຫິວກໍໂຈມມາແລ້ວບາດນີ້ ສູ່ກັນກິນເນາະ. ສະບາຍດີເດີ. ໂດຍ ສະບາຍດີອີກຄັ້ງໜຶ່ງເດີ. ເອົາ ພໍດີດຽວໄປເບິ່ງກັນທາງອ້າຍຊ່າງເພິ່ນຕິດບານປະຕູກ່ອນພີ່ນ້ອງ ກຳລັງປາດຈວດຈຽດຈວດຈຽດຢູ່. ໂອ້ ເອົາ ເຮັດຈັ່ງເຮັດບາດນີ້. ຮຽບຮ້ອຍ. ໄປໄວເຂົາໂທຫາ ໄປແປງເຮືອນແປງຊານ. ຮະ? ແປງເຮືອນຢູ່ໃສນະ? ບ້ານສະທຶມ ເຮືອນຢູ່ລາວ ຫຼັງໃຫຍ່ນັ້ນ. ເພິ່ນຫາເຈົ້າອີກບໍ່ ອ້າຍເດະ? ບໍ່. ໂທ ທາງໃດວະ ທາງທີມງານແດ່. ເອົາໄປທີລະຢ່າງກ່ອນນັ້ນແຫຼະ ໄປຕາມຄິວບອກເພິ່ນນັ້ນແຫຼະ. ເຮັດແນວໃດຊັ້ນເນາະ? ຈອງໂຕວ່າຊັ້ນ ຊິເຮັດເຮືອນເຮັດຊານ ໄດ້ລະບໍ່? ອຸປະກອນເຄື່ອງມືເພິ່ນມີຄົບ ມັນກໍງ່າຍພີ່ນ້ອງ ຄືວ່ານັ້ນແຫຼະເນາະ. ຕົ້ນສ່ວນໃດທີ່ມັນບໍ່ເຂົ້າບໍ່ລົມກໍແມ່ນຈວດໂລດ. ເອົາ ມາຕໍ່ກັນອີກ EP 2 ພີ່ນ້ອງເອີຍ ກ່ອນພີ່ນ້ອງ ທາງປະຕູນກໍຊິຖ່າຍໃຫ້ພີ່ນ້ອງໄດ້ເບິ່ງນຳກັນອີກຄັ້ງໜຶ່ງ ລະຫວ່າງເຂົ້າບານປະຕູເນາະ ແລ້ວກໍຊິເອົາດິນເຂົ້າຕົງທີ່ວ່າຫ້ອງນ້ຳນັ້ນແຫຼະ. ແປງແນວເຂົາມຸງຫົວ. ຮະ? ເຮືອນຜູ້ນັ້ນເຂົາມຸງຫົວຄືກັນ. ໂຕໃດນະ? ບ້ານສະທຶມນະ ຫົວຄືກັນແມ່ນບໍ່? ແມ່ນ ເພດານມັນຍັງມຸງ ໃຫ້ມັນຕີເພດານໃໝ່ເລີຍ. ໂອ້. ເບິ່ງ ໂດຍ ອັນນັ້ນ ສະມູນ ບ້ານສະມູນ. ດຽວໂທຫາ. ໂອ້ຍ ບໍ່ວ່າງແລ້ວຊ່ວງນີ້ ອັນນີ້ຈຳເປັນວ່າອ້າຍນ້ອງແທ້ຢູ່ບ້ານສະທຶມນີ້. ກິນໃຈບໍ່ໄດ້. ສະແດງວ່າຫຼາຍອີ່ຫຼີຊະເນາະ ເພິ່ນຈອງຄິວນີ້ເນາະ. ຄູ່ປີແບບນີ້ແຫຼະ. ເອົາ ດີແລ້ວ ມີການມີງານເຮັດ ຊ່າງແຫຼະ ໄຄກວ່າຢູ່ຊື່ໆເນາະ. ນີ້ແຫຼະພີ່ນ້ອງເອີຍ ໜຶ່ງ ກ່ອນຊິມີງານເຂົ້າມາເລື້ອຍໆຈັ່ງຊີ້ກໍ ໜຶ່ງ ສີມື ສອງ ນີ້ກໍໃນການເຮັດຕ້ອງໃຫ້ມີຄຸນນະພາບ ເຮັດດີ ເຮັດງາມ ໃຜໆກໍຢາກຈ້າງ ໃຜໆກໍຢາກຫາ ພີ່ນ້ອງເອີຍ. ແຕ່ວ່າເຮັດໃຫ້ມັນແລ້ວໆໄປນີ້ ເທື່ອດຽວເທົ່ານັ້ນ ເທົ່ານັ້ນເລີຍ ເທື່ອດຽວເທົ່ານັ້ນ ເພາະວ່າເຫັນຜົນງານແລ້ວເດ້. ແມ່ນ ເຮັດບໍ່ດີບໍ່ງາມ ບັດໜ້າໃຜຊິຈ້າງເນາະ. ບ້ານສະມູນ 50 ລ້ານ ບ້ານສະມູນນະ 50 ລ້ານ 50 ລ້ານ ແຕ່ບໍ່ໄປ 50 ລ້ານກໍບໍ່ໄປ. ນີ້ມັນພີ່ນ້ອງນະ ເວົ້າກັບຈັນລາວ ເວົ້ານັ້ນກໍ 50 ລ້ານ ແຕ່ເຮົາຍັງບໍ່ໄດ້ເວົ້າ. ງານເຮັດ ເຂົາມອບສຳນັ້ນເດີ. ຊິເວົ້າງ່າຍໆກໍຍັງບໍ່ທັນໄດ້ຕົກລົງວ່າຊິເຮັດຫຼືບໍ່ເຮັດ. ບໍ່ ຮະ? ບອກເຂົາແລ້ວບໍ່ເຮັດ ບໍ່ເຮັດເລີຍແມ່ນບໍ່? ຄ່າງານທາງນີ້ຢູ່. ແມ່ນ ງານທີ່ວ່າອັນຂອງແມ່ອັນທີ່ເຮົາອັນໂທຫັ້ນບໍ່? ບໍ່ ຕົວນັ້ນບໍ່ແມ່ນ ຕ່າງຫາກ ຕ່າງຫາກບໍ່? ນ້ອງເຂີຍເຮົາແຫຼະໄປເຮັດຢູ່ພຸ້ນນະ ມອບແລ້ວຕົວນັ້ນ. ອໍ ມອບໝາຍໃຫ້ແລ້ວແມ່ນບໍ່? ດຳເນີນການແລ້ວບໍ່ຢູ່ພຸ້ນນະ? ຈັກນັ້ນແຫຼະ ເຮົາກໍບໍ່ໄດ້ໂທຫາລາວເລີຍ. ຢູ່ໄປນຳໄດ້ວຽກຕໍ່ໆນີ້. ໂດຍ ເລື່ອງລາຄາຕົວນັ້ນເຂົາຈ້າງສູງຢູ່ແລ້ວ 50 ລ້ານຕໍ່ຫຼັງ 50 ລ້ານມີແຕ່ຫຼັງດຽວ. ມີແຕ່ວ່າທີມງານນີ້ເຮົາກໍໄປນຳກັນຕະຫຼອດ. ເຈົ້າ ເຈົ້າ ແລ້ວຕົວນີ້ຕົວນັ້ນ ແລ້ວຕົວນັ້ນຕົວນັ້ນນັ້ນນະ. ໂດຍ ແລ້ວເຮົາປະທີມງານບໍ່ໄດ້ຂອງມັນ. ແມ່ນໆ ເອົາ ກໍມີແຕ່ວ່າຄ່ອຍເຮັດໄປທີລະຕອນໄປເນາະ. ແມ່ນ ແລ້ວ ວຽກຄອບຄົວເຮົາເອງ. ແມ່ນ ສ່ຳໃດສ່ຳໜຶ່ງເຮົາປູກກ້ວຍປູກຫຍັງ ເຂົາຂໍເວລາພັກເທົ່ານັ້ນ. ໂດຍ ແລ້ວຮຽບຮ້ອຍແລ້ວວ່າປູກມົງປູກມັນໄດ້ປູກບໍ່ປີນີ້? ຍັງ ຍັງຢູ່ ຍັງ ອ້າຍມີອ້າຍຄົນດຽວຢູ່ອັນນີ້ ມີແຕ່ເມຍ. ກໍຢາກເອົາເງິນຕົວນີ້ຊິຈ້າງກຳມະກອນໄປປູກມັນ ປູກກ້ວຍ ປະມານນັ້ນ ແລ້ວຢາກເບີກ ບໍ່ ນັ້ນ. ປະຕູ 7 ປີເລີຍ ປະມານນັ້ນ. ເຈົ້າ ເຈົ້າ ພໍເຂົ້າໃຈຢູ່ເນາະ. ທີແລກລາວວ່າຢາກເບີກຄ່າແຮງ ແຕ່ບັດພໍດີຄ່າແຮງນຳປະຕູນມີຢູ່ 5 ລ້ານ ພີ່ນ້ອງ ແລະນຳລຸງເຮີມມີຢູ່ 5 ລ້ານ ແຕ່ທາງອ້າຍວ່າຢາກໄດ້ພ້ອມກັນບາດດຽວເລີຍ ຢາກໄດ້ເປັນກ້ອນ ມີແຕ່ວ່າຖ້າລຸງເຮີມຂຶ້ນມາເທົ່ານັ້ນແຫຼະ. ເພາະວ່າຖ້າວ່າຊິເອົາກ້ອນ 5 ລ້ານນີ້ກໍໄດ້ ຢູ່ນຳເຮົານີ້ກໍຍັງໄງ. ຖ້າວ່າຢາກໄດ້ເປັນກ້ອນເລີຍ 10 ລ້ານນີ້ກໍມີແຕ່ວ່າຖ້າເພິ່ນຂຶ້ນມາກ່ອນ. ແຕ່ວ່າ 5 ລ້ານນີ້ເອົານຳເຮົາກ່ອນກໍໄດ້ ດຽວເຮົາຊິຈ່າຍໃຫ້ກ່ອນເຄິ່ງໜຶ່ງຫັ້ນນະ ບໍ່ຍາກດອກ. ຮຽບຮ້ອຍ. ໃນລະຫວ່າງລໍຖ້າຕົວນັ້ນແຫ້ງ ເຂົ້າອັນບານປະຕູກ່ອນ. ມື້ນີ້ລາວຊິເກັບກວາດໃຫ້ມັນຮຽບຮ້ອຍໄປເປັນຊິ້ນເປັນສ່ວນນຳມື້ນີ້. ເຫຼັກສາກບໍ່? ເຮົາເຮັດແບບສ່ຳໃດເຮົາບໍ່ໄດ້ກິໂລໝູ່ຄູ່ດອກ. ໂດຍ. ແມ່ນ ໝູ່ຊື້ເງິນກໍຢາກໄດ້ງາມ. ເຮົາເຮັດເລື່ອງຈະໄດ້ເງິນ. ດີແລ້ວອ້າຍເອີຍ ບໍ່ຕິໃຜໄດ້ນີ້ນະ. ຖ້າສົມມຸດວ່າເປັນຂອງອ້າຍນີ້ ອ້າຍຈ້າງແລ້ວເພິ່ນມາເຮັດໃຫ້ຂີ້ຮ້າຍ ອ້າຍກໍບໍ່ພໍໃຈຄືກັນເນາະ. ແມ່ນ ອັນນີ້ກໍຄືກັນນັ້ນແຫຼະ. ມັນຈຳນວນຄວາມສາມາດເຮົາເຮັດ. ບໍ່ຕິເພິ່ນຕິໂຕນີ້ນະ ບໍ່ວ່າໃຜ. ເຮົາໃຜໆກໍຢາກໄດ້ງາມຄືວ່າຫັ້ນແຫຼະ. ເພິ່ນກໍຕິດເຮືອນນະ ຕິດບານນະ ສົມມຸດບານບໍ່ໄດ້ບອກກໍເສຍໝົດເລີຍບານ. ແມ່ນບໍ່? ເຮັດເຮືອນສ່ຳນັ້ນ. ໂອ້ ເຮົາບໍ່ເກັ່ງສ່ຳໃດໄປຮັບຂອງໝູ່ ເຮົາຕັ້ງເວລາສະເພາະຊື້ບານຊື້ 10 ປາຍລ້ານ. ບານປະຕູຫັ້ນແຫຼະ. ແມ່ນ. ເຮືອນຕົງຂ້າມບໍ່? ແມ່ນເລີຍ. ລາຄານີ້ອ້າຍບໍ່ຮັບໄດ້ບັດນີ້ ເອົາໄປຫາໂລດ. ພຸ້ນພີ່ນ້ອງເອີຍ ຜູ້ເຮືອນຫຼັງນັ້ນພຸ້ນລະ ອ້າຍບອກຊັ້ນກໍເພິ່ນ ເຮືອນກໍ່ຫຼັງ. ໄປເບິ່ງໄປນຳກັນເນາະ. ບ່າວບຸນຄົງ ບ່າວບຸນຄົງ ໂດຍ ເຈົ້າຊິເຫັນໜຶ້ງເຂົ້າໜຶ້ງນ້ຳຢູ່ໝ່ອງໃດ ຕັ້ງເຕົາຖົງເຕົາຖ່ານນະ? ຕື່ນແລ້ວບໍ່ເຮີ້ຍ? ຕະເອ ນ້ອງນຸດດາເພິ່ນ ຢູ່ນີ້ແຫຼະ. ເອົາມຸມນີ້ເນາະ. ໂດຍ. ມຸມນີ້ແຫຼະເໝາະສົມທີ່ສຸດແລ້ວຂ້ອຍວ່າ. ໂດຍ ຕັ້ງຕອກຕັ້ງເຕົາຢູ່ນີ້. ໂດຍ ຖ້າວ່າມີເງິນມີຄຳຊື້ຕູ້ກັບເຂົ້າມາກໍວາງໄວ້ແຖວນີ້. ໂດຍ ແມ່ນລະ. ຕູ້ກັບເຂົ້ານະ ຢູ່ບໍລິເວນນີ້ ໄຄຢູ່ດອກ ມັນກວ້າງຢູ່ ເລືອກວາງໂລດ. ຢູ່ນີ້ກໍຊິເຮັດອ່າງໂຕໄວ້ຖ້ວຍມີຫຍັງນີ້ແຫຼະ. ສະບາຍ ເຮົາຢູ່ລ້າງຖ້ວຍເດ້. ແມ່ນ. ລ້າງຖ້ວຍ ເຮົາກໍຖິ້ມນ້ຳຢູ່ນີ້ແຫຼະ. ໂດຍ ໄດ້ຄືກັນ ໄດ້ຄືກັນ ບໍ່ຍາກ. ຫຼືວ່າຊິໄວ້ຕັ້ງໄວ້ນີ້ກໍໄດ້. ໂດຍ ເລືອກເອົາໂລດ ເພາະວ່າມັນກວ້າງຢູ່ ພື້ນທີ່ເຮົາມັນກວ້າງ ກວ້າງກວ່າເຮືອນຂ້ອຍອີກ. ເຮືອນຂ້ອຍກໍແຄບເດ້ ເຮືອນຂ້ອຍນະ. ໂດຍ ພື້ນທີ່ມີຈຳກັດຢູ່ເຮືອນບ່າວຕູນກໍໄດ້ພີ່ນ້ອງ. ມັນໂລດ ໂອ້ຍ ຍາກ. ຮະ? ນອນຢູ່ນີ້ຮະ. ຊິນອນຢູ່ນີ້? ເຢັນ. ນ້ຳມີ ໂອ້ ບໍ່ໄດ້ ເນາະ ມີເຮືອນຫຼັງໃຫຍ່ຊິມານອນ. ເຮືອນນອນ. ມັນເຢັນຢູ່ແລ້ວເຮືອນກໍ່ນະ ແນວນີ້ແຫຼະ ສ່ວນຫຼາຍອາກາດຮ້ອນໆນີ້ເຢັນນີ້ ເຂົ້າໄປໃກ້ນີ້ເຢັນຄືຫຍັງນີ້ ຢູ່ນະ ຄັກຢູ່. ແຫ້ງແລ້ວບໍ່ນັ້ນນະ? ໄດ້ແລ້ວ ກຳລັງແລ້ວ. ເອົາ ພໍດີລະ ຊັ້ນນີ້ເຂົ້ານີ້ແລ້ວ ແລ້ວກໍເພິ່ນຊິຈັດການເລີຍ. ແລະຈັກເອົາລາມາ ຍັງລືມມື້ເຊົ້ານີ້. ໂອ້ຍ ຮະ? ຈັກຕົວເຈາະເລີຍນະ. ລືມຫຍັງນາຍ? ຈັກໄລເຕີນັ້ນເດ້. ຢ່າເອົາຊິວະ. ບໍ່? ອໍ ອັນທີ່ວ່າແລ່ນລ່ອງຫັ້ນບໍ່? ແມ່ນ ແລ່ນລ່ອງຕົວນີ້. ອໍ ລືມບໍ່? ລືມ. ໂອ້ ທຳໄດ້ຕົວນັ້ນນະ ງ່າຍເດ້ເນາະ. ງ່າຍແຕ່ໄວ. ລືມແລ້ວວ່າພີ່ນ້ອງ. ເຫັນຢູ່ທີ່ວ່າອັນແລ່ນລ່ອງເຮືອນນ້ອງນ້ຳອະເນາະ. ຕົວນັ້ນນະສະດວກສະບາຍອະນະ. ອັນນີ້ກໍໄດ້ຢູ່ດອກ ຊິວນີ້ກໍຊຽນຢູ່ເດ້. ບໍ່ຍາກດອກ. ນີ້ ປ້າ ເພງຊ່ຳບາດນີ້ພີ່ນ້ອງເອີຍ ເນາະ ຫູໝວມຢູ່. ຊິເປັນຈັ່ງໃດເດ້ບາດນີ້ ຕິດລິຂະສິດເພິ່ນນີ້ເອົາອີກແລ້ວນີ້ກໍໄດ້. ຍາກແທ້ໃດພີ່ນ້ອງເອີຍ ຖ່າຍຄລິບນີ້ກໍໄດ້. ໄປຫານ້ອງຫຼ້ານ້ອຍເພິ່ນມື້ວານນີ້ກໍເວົ້າຈົນເມື່ອຍ ທາງບ່າວຕູນກັບພີ່ນ້ອງເພິ່ນກໍວ່າ ບ່າວຕູນເອີຍ ບໍ່ໄດ້ເປີດໄມບໍ່ ວ່າຊັ້ນ. ບໍ່ແມ່ນບໍ່ເປີດ ເປີດຢູ່ພີ່ນ້ອງ. ແມ່ນຫຍັງນະ? ເປີດຢູ່ ແຕ່ວ່າມັນບໍ່ຮູ້ວ່າມັນເປັນຫຍັງພີ່ນ້ອງ. ມັນບໍ່ດັງ. ລືມຕົວນັ້ນ ລືມຕົວແລ່ນດ້ອງຫັ້ນ. ໄດ້ຢູ່ດອກ ສອງບານໜຶ່ງເນາະ. ຄ່ອຍໆຂູດ ຄ່ອຍໆເຄາະອອກ. ຫາ ບ່າວຕູນລືມແລ້ວພີ່ນ້ອງເອີຍ. ຍັງເຫຼືອຢູ່ຢ່າງໜຶ່ງ ບ່າວຕູນຊິເອົາມາໃຫ້. ຮະ? ອັນຕົວຂໍ້ເກາະຫັ້ນ ເຫຼືອຕົວຂໍ້ເກາະຫັ້ນ ກັບໂຕອັນນັ້ນ ໂຕອັນ ເພິ່ນເອີ້ນຫຍັງ? ອັນສາມຫຼ່ຽມນະ ທີ່ວ່າຍຶດວົງກົມ ອັນບານປະຕູນະ. ອັນທີ່ເອົາກັນບໍ່ໃຫ້ມັນຍະນະ. ແມ່ນໆໆ ຕົວນັ້ນແຫຼະ. ດຽວເຮົາຊິເອົາມາໃຫ້ນຳຫຼັງເດີ ໄປເດີ. ດຽວລໍມາພ້ອມບານຕົວໃຫຍ່ ດຽວລໍມາພ້ອມກັນກໍໄດ້ ເພາະວ່າຕົວນັ້ນກໍຍັງບໍ່ທັນໄດ້ແລ້ວ. ເພິ່ນສາກບານ ເພິ່ນ ແມ່ນໆ ສາກບານໄດ້ ຕົວນັ້ນແຫຼະ. ບໍ່ຢ້ານດອກ ບານຊັ້ນນີ້ ບໍ່ຢ້ານດອກ ບໍ່ຊື້ສາກກໍໄດ້. ໂດຍ ເພື່ອເຮົາເອົາແຕ່ຕົວຍວງເກາະຢ່າງດຽວ. ໂດຍ. ງານບ້ານໃຫຍ່ຊ່ຳເຮືອນຫຼັງນັ້ນ ຕ້ອງໄດ້ໃຊ້ແນ່ນອນແຫຼະ. ມັນໜັກເນາະ. ໜັກເດ້. ແມ່ນ. ນີ້ບ້ານ ບ້ານນ້ອຍນີ້ບໍ່ໃຊ້ກໍໄດ້ເນາະ ເພາະວ່າມັນບໍ່ໄດ້ໜັກພໍປານໃດ. ຊື້ກໍຊື້ນີ້ ຊື້ແຕ່ບ້ານນີ້ໃຊ້ຊາບ. ບ້ານໃຫຍ່ໆນີ້ບໍ່? ຊື້ແລ້ວ ຊື້. ພຸ້ນ. ເຮືອນນ້ອງນັ້ນກໍບໍ່ໄດ້ຊື້ ບໍ່ໄດ້ໃຊ້ເລີຍ ເຮືອນນ້ອງປູນາ ເຮືອນນ້ອງນ້ຳກໍບໍ່ໄດ້ໃຊ້. ມັນກໍບໍ່ໄດ້ວ່າຊິອອກເນາະ. ແມ່ນ. ບໍ່ ເຮົາຊິຊື້ມາໃສ່ໂຕນີ້ ໂຕບານໂຕນີ້ ບານໃຫຍ່ໂຕນີ້ເຮົາໃສ່ນະ ຊິຊື້ມາໂຕນັ້ນ. ໂຕນ້ອຍບໍ່ຊື້ກໍໄດ້ ໂຕນ້ອຍນີ້ບໍ່ຈຳເປັນໃສ່ຄືວ່າຫັ້ນແຫຼະ. ຄິດນອກພີ່ນ້ອງເອີຍ ທາງບ່າວຕູນກໍລືມຈັດສັນໃຫ້ເພິ່ນມື້ວານນີ້ ລືມຢູ່ສອງຢ່າງ ໂຕຕະຂໍເກາະອັນປະຕູໜ້າຕ່າງນີ້ແດ່ ເວລາເປີດອອກແລ້ວ ເອົາໂຕຕະຂໍເກາະໄວ້ ເວລາລົມພັດມັນຈັ່ງບໍ່ຕີໄມ້ພາໂຊລາຫັກ ຫຼືວ່າໄມ້ພາໂຊລາມັນຈັ່ງບໍ່ແຕກ. ດຽວບ່າວຕູນຊື້ມາໃຫ້ ຫັນແຊມຫຼັງກໍໄດ້ດອກເນາະ ອ້າຍເດ້ເນາະ. ແລ້ວກໍກັບໂຕເຫຼັກສາກໂຕຫັ້ນພີ່ນ້ອງ ທີ່ຍັງບໍ່ທັນໄດ້ຊື້ມາໃຫ້ເພິ່ນ. ພ້າວໃນມື້ວານນີ້ກໍໄດ້ເອົາຈັດໄປໃນສ່ວນນີ້ກ່ອນ. ຊິເຂົ້າໜ້າຝົນແລ້ວເນາະ. ໝໍ້ຈໍ້ຈັ້ນມາແລ້ວເດ້ພີ່ນ້ອງ. ເດີ ນຳໄຮ່ນຳສວນອີກ. ໂອ້ ຕາຍແລ້ວບັດນີ້ ສັກເຂົ້າໄຮ່ນຳເນາະ. ແມ່ນ ລົດແລ່ນພຸ້ນແລ່ນພີ້ ແລ້ວກຳລັງໃສ່ແດ່. ອັນນັ້ນວ່າທີມງານເຮົາ ບໍ່ຖ້າບໍ່ ເຂົາຈະສັກໄຮ່ ສັກໄຮ່ ສັກສວນນີ້. ໄຮ່ເຮົານັ້ນ ເຮົາກໍຄືວ່ານັ້ນແຫຼະ ຊ່ວງມັນແຫຼະ ຊ່ວງມັນ ຕິໄປແລ້ວຕົວນີ້ ອາຍຸປະທີມງານ ແຕ່ເລື່ອງວຽກສວນ ວຽກເຮັດຕົ້ນມັນຕອກນີ້ ເຮົາໃຫ້ງານໃຫ້ຈ້າງເນາະ. ໂດຍ ຄ່າເສຍຫຍ້າເຮົາຈ້າງເນາະ. ມີແຕ່ ນ້ຳໄມ້ນີ້ກໍມັນເລີຍ. ເອົາແລ້ວ ໂອ້ຍ ເຂົາບໍ່ໄປເດ້ ໄປກໍຢາກທັນນີ້ ຝົນຟ້າແດງບອກ ຝົນຟ້າອາກາດນີ້ເດ້. ເວົ້າງ່າຍໆກໍແບບດືບໃສ່ເຜົາ ຢາກໃຫ້ມັນທັນນ້ຳຟ້ານ້ຳຝົນເນາະ. ແມ່ນ ນ້ຳຟ້ານ້ຳຝົນ. ເພາະ ເຂົາກໍບໍ່ໄປ. ໂດຍ ເຂົາເສຍຫຍ້າເຂົາໄດ້ຄົນ. ໂດຍ ງານໄດ້ ນັ້ນນະຄົນ. ມັນວ່າຄັນບໍ່ທັນ ບໍ່ລົງທັນກະໃຫ້ຊ່າງເຮັດກໍໄດ້ ແຕ່ວ່າຫຼັງຈາກແລ້ວວຽກເຮົາກໍຕິດຕໍ່ກັນໃໝ່ອີກ. ໂດຍ ເອົາ ວິດເຮືອນພໍ່ຕູ້ອາເລຍນີ້ກໍນັ້ນແລ້ວລະ ທາງທີມງານເຮົາກໍໄດ້ ບາງເທື່ອເຮົາກໍ ວ່າ ເຮັດນຳພໍ່ຕູ້ອາເລຍກໍໝົດວຽກແລ້ວເນາະ. ໂດຍ ກໍເວົ້າບໍ່ຊ່າງແຫຼະ ຕັ້ງແຕ່ມີເຮືອນນ້ອງອັນນັ້ນອີກ ຊ່ຳບໍ່ຈັກ ເຮືອນນ້ອງນ້ອຍເພິ່ນນະ ທີ່ພໍ່ເພິ່ນ ທີ່ ແມ່ນ ອັນແມ່ຕາບອດ ພໍ່ ແມ່ຕາບອດເນາະ. ແມ່ນ ພໍ່ພິການນັ້ນເດ້ ພໍ່ພິການຂານະ ຂາຂາດນະ ເປັນບ່າວບຸນສາລະວັນດອກ. ເຫັນເພິ່ນວ່າຢູ່ພີ່ນ້ອງເອີຍເນາະ ມີງົບມາຊິເຮັດເຮືອນເຮັດຊານວ່າຊັ້ນ ໃຫ້ກັບອີ່ຫຼ້ານ້ອຍເພິ່ນ ກໍດີໃຈນຳຫຼາຍໆເນາະ. ຫ້ອງນົງຫ້ອງນ້ຳກໍຖືວ່າເສັດສິ້ນເປັນທີ່ຮຽບຮ້ອຍຂອງນ້ອງເພິ່ນກໍໄດ້. ຍັງເຫຼືອແຕ່ເຮືອນນ້ອງນ້ຳບາດນີ້ ແຕ່ມື້ນີ້ນັ້ນຍັງບໍ່ທັນໄດ້ມາເຮັດດອກ ທາງພໍ່ນ້ອງຫຼ້ານ້ອຍເພິ່ນ. ກໍຈັກມື້ແລ້ວເຮືອນນ້ອງຫ້ອງນ້ຳຢູ່ພຸ້ນ ອັນເຮືອນ ອາທິດໜຶ່ງ. ຈັ່ງວ່າໂຕນີ້ອ້າຍກໍ ອັນທາງເຮົາກໍບໍ່ຮູ້ກັນເດ້ ຕ້ອງຖາມບ່າວຊຽງ ເພາະວ່າທາງບ່າວຕູນບໍ່ໄດ້ເຂົ້າໄປເບິ່ງເລີຍ. ໂດຍ ເພິ່ນໄປເຮັດຢູ່ພຸ້ນ. ມັນມີຈັກຄົນບຸໄປຊ່ອຍລາວນະ ສອງຄົນບໍ່? ສອງຄົນ ເພາະອັນລູກພໍ່ຕູ້ອາເລຍຫັ້ນແຫຼະ ແມ່ນ ພໍ່ຕູ້ 7 ປີນະ ຕູ້ແຂວບ້ອງນະ ພໍໄດ້ໄປຊ່ອຍປະສົມປູນ ຊ່ອຍຫິ້ວບົງຫິ້ວບລັອກໃຫ້ນະ. 10 ມື້ນີ້ແຫຼະ ເນາະ ອັນມາເຮັດຢູ່ນີ້ຈັກມື້ຊັ້ນນີ້? 10 ມື້ນີ້ແຫຼະ 10 ມື້ນີ້ບໍ່? ແມ່ນ ບໍ່ຫຼາຍມື້ຂາດ ຫຼາຍມື້ເຮັດເດ້. ສະເພາະມື້ເຮັດເທົ່ານັ້ນ ແມ່ນ ເຕັມໆເລີຍເນາະ. ເຕັມເລີຍ. ຄືວ່າລະ ສອງຄົນເນາະ. ສອງຄົນ. ອັນທີ່ວ່າອັນຜູ້ອັນອ້າຍເພິ່ນທີ່ວ່າເປັນນາຍບ້ານນະ ເພິ່ນໄປໃສຊະ? ເພິ່ນໄປເຮັດວຽກເພິ່ນບໍ່? ເຮັດວຽກເພິ່ນ. ອໍ ຍອມຮັບເລີຍ ເດ້ບໍ່? ເອົາເລີຍ ແບບອັນມັນລຸກຢູ່ນີ້ ສາມສີ່ຄົນ 10 ລ້ານ ແລ້ວເພິ່ນກໍບໍ່ມາເຮັດເລີຍ. ເອົ້າ ມັນເຮັດແນວໃດຊະ? ແມ່ນ. ເຮັດເຮືອນເຮັດນາມາບໍ່ໃຫ້ກັນ. ໝູ່ຫຼາຍກວ່າເຮົາ. ຖ້າຢາກໄດ້ຫຼາຍມັນກໍຈ້າງບໍ່ໄຫວຄືກັນແຫຼະ ອ້າຍເຮົາກໍໄດ້. 10 ລ້ານນັ້ນກໍ ເຮົາກໍເບິ່ງຢູ່ຕາມຫຼັກມັນຫັ້ນແຫຼະ. ແມ່ນ. ຖ້າວ່າເວົ້າແພງເຮົາກໍບໍ່ສາມາດຈ້າງໄດ້ ເອົາສ່ຳສົມມາພາຄວນລະໄປ. ແມ່ນ. ພໍຟັງ. ຂ້າວເຮັດມັນໄດ້ກິນເລີຍ ຂໍເຮັດ. ໂດຍ. ຮູ້ຈັກກໍງ່າຍ. ແມ່ນ. ມາ ຕັດພາບອີກບາດນີ້. ໃຊ້ປະມານນັ້ນເທົ່າໃດນະ? ຫຼາຍເຕີບເລີຍເນາະ. ໃຫ້ມັນເຫຼືອຈາກນັ້ນຂຶ້ນມາປະມານຈັກເຊັນ? 10 ປາຍເຊັນ ພໍຄວາມຍາວ 15 ເຊັນເນາະ. ປະມານນັ້ນເນາະ ໃຫ້ມັນແໜ້ນມັນໜາເນາະ. ແມ່ນ. ແລ້ວກໍຈັ່ງຄ່ອຍປະສົມປູນເຮັດອັນຫີນແຮ່ໃສ່ທັບເລີຍ. ຫຼາຍຄັນລົດເຕີບຢູ່ ແນມເບິ່ງຊິຄືຈັ່ງວ່ານ້ອຍແດ່ເນາະ. ໂອ້ຍ ເລັ່ງລາວກໍໄດ້ ຄືຈະເລັ່ງມື ໄປພຸ້ນໄປພີ້ແດ່. ເຫັນຄັນໜຶ່ງ. ໂອເຄ ປະມານນີ້ແຫຼະນີ້ເນາະ. ເອົາແຄ່ນີ້ ປະມານນີ້ເນາະ. ເທົ່ານີ້ ອຸປະກອນໜຶ່ງ. ເຊື່ອງ່າຍໆ ບລັອກກ້ອນໜຶ່ງຊະເນາະ. ແມ່ນ ບລັອກກ້ອນໜຶ່ງເລີຍ. ບລັອກກ້ອນໜຶ່ງເລີຍ. ເອົາບລັອກກ້ອນໜຶ່ງ. ໂດຍ ເພາະວ່າເພື່ອເຮົາກິນແຮງເນາະ ປູນໃຫ້ມັນແໜ້ນໜາເລີຍ. ສ່ວນຫຼາຍເຂົາເຮັດມີແຕ່ 5 ເຊັນ ວ່າເອົາ ມັນໜ້ອຍໂພດເນາະ. ໜ້ອຍໂພດ ແຕ່ວ່າເວລາເຂົາງ່າຍແບບນີ້ ເຂົາປະສົມປູນສົມຫຍັງເລີຍ. ແມ່ນ. ເຮັດປະມານລໍ້ໜຶ່ງ ເຂົາປະສົມປູນ ຖືວ່າຮຽບຮ້ອຍຊັ້ນເລີຍ. ແລ້ວເສີຍ ອັນນັ້ນນີ້ຄືແບບວ່າປະຢັດງົບເລີຍເດ້ນະ. ປະຢັດງົບ. ແຕ່ວ່າມັນງົບໜ້ອຍວ່າຊັ້ນຊະ. ສ່ວນຫຼາຍມັນຢາກແຕກ. ໂດຍ. ໄວ້ ສ່ວນຫຼາຍຢາກແຕກຄືວ່າຫັ້ນລະ ມັນໜ້ອຍແດ່ ເຢັນເນາະ ເຂົ້າມາເນາະ. ອາກາດເພິ່ນພີ່ນ້ອງ ເຢັນຈ່ອຍໆ. ສ່ຳນີ້ແຫຼະ ບໍ່ຖະໜັດປານໃດ. ໂອ້ ຖືວ່າໂອເຄແລ້ວນີ້ກະເນາະ. ຄັ້ງແລກເຮືອນປູນາເລີຍ. ງານແລກເລີຍບໍ່ນະ? ແມ່ນ ງານແລກເລີຍ. ກ່ຽວກັບບລັອກກັບປູນນີ້ແຫຼະ. ກັບປູນນີ້. ເລື່ອງໄມ້ນີ້ ໂອເຄ ເລື່ອງໄມ້. ແຕ່ວ່າເຈົ້ານີ້ເວົ້າງ່າຍໆກໍເປັນຊ່າງຖະໜັດທາງເຮັດເຮືອນໄມ້. ໄມ້ ເຮືອນໄມ້. ໂອ້ ແຕ່ເລື່ອງເຮືອນດິນນີ້ບໍ່ທັນໄດ້ຜ່ານຈັກເທື່ອ. ຄັ້ງແລກເຮືອນນ້ອງປູນາ ເຮັດຫ້ອງນ້ຳຫັ້ນນະ. ຫ້ອງນ້ຳຄັ້ງແລກເລີຍ. ມື້ນີ້ມາທີສອງກໍແມ່ນເຮືອນນ້ອງໄຊນີ້ບໍ່? ແມ່ນ. ອັນນີ້ກໍງາມນີ້ພີ່ນ້ອງ ຖືວ່າເກັບລາຍລະອຽດນີ້ໄດ້ດີເນາະ. ໂອ້ ບໍ່ເຄີຍຜ່ານເລີຍນີ້. ບໍ່ສຽງ ເຮົາບໍ່ເຄີຍຜ່ານປູນ ອັນນັ້ນ ບ່າວຈັນວ່າບໍ່ຜ່ານກໍຕ້ອງໄດ້ເຮັດກ່ອນ. ເບິ່ງຝີມື ແລ້ວກໍມັງ. ງາມຢູ່ເດ້ ເພິ່ນປັ່ນເພິ່ນໂບກນີ້ເກັບລາຍລະອຽດຖືວ່າໂອເຄຢູ່. ເວລາທາສີທາຫຍັງນີ້ງາມ. ກໍມີຄວາມຮູ້ຍ້ອນທາງ FC ເລີຍ. ໂດຍ ມີສ່ວນເລີຍເນາະ. ແມ່ນ ມີສ່ວນຢູ່. ເບິ່ງຄືກັນເນາະ ເຈົ້າກໍເນາະ. ຕິດຕາມຜົນງານຢູ່ເດ້ ລາວກໍໄດ້ ຕິດຕາມຜົນງານເຈົ້າຂອງຢູ່ ເບິ່ງນຳ YouTube ນຳ ລາວກໍໄດ້ ປັບປຸງໄປນຳ. ໄປນີ້ໄປຫັ້ນກໍເຫັນແລ້ວ. ດີແລ້ວລະເນາະ. ບາງເທື່ອພີ່ນ້ອງເພິ່ນ FC ເພິ່ນຄອມເມັນມາບອກກໍແມ່ນຢູ່ແຫຼະພີ່ນ້ອງເອີຍ. ບາງສິ່ງບາງຢ່າງ ບາງເທື່ອເຮົາຄິດບໍ່ເຖິງກໍມີຫັ້ນນະ. ບາງເທື່ອເພິ່ນແນະນຳມາກໍເປັນຂໍ້ຄິດທີ່ດີ ຊ່ອຍກັນ. ນີ້ຍັງບໍ່ໄດ້ນອນ ເອົານ້ຳລົງອີກບັດນີ້. ຕ້ອງມາອີກບໍ່? ແມ່ນ ນ້ຳໄປເລີຍ. ອໍ ໃຫ້ມັນຍຸບລົງເນາະ. ແມ່ນ. ເຮືອນໄມ້ບໍ່ໄດ້ເຮັດ ເຮັດໄດ້ຢູ່ດອກ. ເລື່ອງຫຼັງຄາລຳໂພງນີ້ເຮົາຕັດແບບນີ້ແບບນັ້ນບໍ່ໄດ້. ໂດຍ. ເລື່ອງປູນນີ້ຖືວ່າບໍ່ເຄີຍຜ່ານ ແຕ່ກໍຈຳເປັນຢູ່ເດ້. ເປັນປູນ. ແຕ່ມັນພັກ ພັກໝົດເລີຍ ໝົດວຽກເຮັດຊື່ໆ. ໂດຍ. ນີ້ມັນໝົດ ມັນໄດ້ພັກ. ກໍບໍ່ແມ່ນເນາະ ກໍທາງທີມງານບັງຄັບ ແຕ່ວ່າເຮົາເຂົ້າໃຈ ເຮົາເຮັດ ເຮັດ ຫຼືວ່າເຮັດໄວ ຖືວ່າແລ້ວໄວ ເຮັດເຮົາເອງ. ເອີ ແມ່ນແນ່ເອີຍ ສ່ວນຕົວມີໃຜບັງຄັບມັນເນາະ. ແຕ່ວ່າມັນຊິຊ້າຊິໄວຂຶ້ນຢູ່ນຳເຈົ້າຫັ້ນແຫຼະ. ເຮັດໄວເຮົາກໍແລ້ວໄວ ແລ້ວກໍໄດ້ເຮັດໝ່ອງໃໝ່. ຄົງວ່າໄດ້ຍັງບໍ່ທັນໄດ້ກິນເຂົ້າຄູ່ມື້. ໂອ້ຍ ມາຢາວໄດ້ກິນເຂົ້າກິນເອງ ກ່ຽວເລີຍ. ເຮັດໄວກໍວຽກເຮົາແລ້ວໄວ. ແມ່ນ. ຕະຫຼອດນັບເລີຍ ມັນຫຼອດເລີຍ ລົດໜຶ່ງ. ລົດໜຶ່ງພໍດີເລີຍ. ມຸມນີ້ກໍໄວ້ຕັ້ງຖັງນົງຖັງນ້ຳເນາະ. ແຄ່ນີ້. ປະສົມປູນຕໍ່ບາດນີ້. ວ້າວ ລຸຍບາດນີ້ຕິ. ຈະໄດ້ປະສົມສອງເທື່ອພຸ້ນຈັ່ງຫັ້ນເນາະ. ເອົາເຮັດຫຍັງ? ຮ້ອນປານຫຍັງວະຕິ ຢູ່ໃນຊ້ຳເນາະ ອາກາດອົບເອົ້າແຫຼະ ຢູ່ຫັ້ນແຫຼະ ຕາມສະບາຍ. ເອີ ຢາກພັກໆ. ສູ້ແລ້ວ ຮະ ວ່າສູ້ແລ້ວ. ໄປແລ້ວ ເມຍເຮັດສວນເຮັດໄຮ່ຜູ້ດຽວ ກໍດີໃຈ. ໄປຫຼິ້ນສາວຜູ້ນີ້ ຄູ່ມືໄປ ລາຊາ ຄູ່ມືຄືຢອກກັນ. ມັນກໍສອງຄົນນັ້ນແຫຼະ ຊູນີ້. ເອີ. ວກໍຂັດແລ້ວໂຕສ້ວມຫັ້ນເນາະ. ບໍ່ແລ້ວລູບອອກແລ້ວບັດນີ້ ມັນແຫ້ງ ລູບຍາກອີກແລ້ວ. ຈຳໄດ້ແລ້ວ. ກູຊິບາກເອີຍ ໄດ້ເລີຍນະ. ປະສົມອີກຮອບໜຶ່ງ ຍັງເຫຼືອຕົວນ້ອຍແດ່ ແລ້ວກໍມັນຍັງບໍ່ເຖິງຕົວມັນຂອບນັ້ນແຫຼະເນາະ. ປະສົມໜ້ອຍໜຶ່ງແມ່ນພໍດີລະພີ່ນ້ອງເອີຍ. ໂອເຄຊັ້ນເນາະ ກໍຖືວ່າໃນຊຸດນີ້ເນາະ ແລ້ວຕົວນີ້ລະແມ່ນມາຕໍ່ກັບໂຕບານປະຕູນຳແດ່ພີ່ນ້ອງເອີຍ ແລ້ວກໍແບ່ງເຮັດໃຫ້ມັນທັນ ໂຕນີ້ນຳ ໂຕນັ້ນນຳເນາະ. ໂອເຄພີ່ນ້ອງເອີຍ ທາງບ່າວຕູນກໍຊິໄດ້ລ່ຳລາ ແລະ ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເນາະ ດຽວມັນຊິຍືດຊິຍາວ ພົບເຈີກັນຄລິບໜ້າພີ່ນ້ອງເອີຍ. ຂອບຄຸນ ຂອບຄຸນຫຼາຍໆ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ. ສຳລັບຄລິບນີ້ບ່າວຕູນຈົບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຢູ່ດີມີແຮງ ເຈີກັນຄລິບໜ້າພີ່ນ້ອງ. ສະບາຍດີເດີ.